ວັນນີ້ເຮົາຈະມາແນະນຳວິທີການຝາກຊື້ເຄື່ອງອອນລາຍຈາກເວັບໄຊ ແລະ ແອັບພລິເຄຊັນ ລາຊາດາ, ຊອບປີ, ຕິກຕັອກ, ເຟສບຸກ ແລະ ການບໍລິການຂົນສົ່ງໄທລາວ ແລະ ລາວໄທ. ເຮົາຮູ້ວ່າການສັ່ງເຄື່ອງອອນລາຍຈາກປະເທດໄທ ລູກຄ້າອາດຈະມີຄວາມກັງວົນໃຈ, ແຕ່ດ້ວຍການບໍລິການຂອງເຮົາ, ທ່ານສາມາດສັ່ງຊື້ເຄື່ອງອອນລາຍໄດ້ຢ່າງງ່າຍດາຍ ແລະ ບໍ່ແມ່ນເລື່ອງຍາກສຳລັບຄົນລາວເຮົາເລີຍ. ພຽງແຕ່ລູກຄ້າເລືອກສິນຄ້າທີ່ຕ້ອງການຢາກຈະຊື້ຈາກແອັບພລິເຄຊັນທີ່ຊອກຫາຊື້ເຄື່ອງງ່າຍ, ບໍ່ວ່າຈະເປັນ ລາຊາດາ, ຊອບປີ, ຕິກຕັອກ, ເຟສບຸກ ແລະ ເວັບອື່ນໆເດີ້. ແລ້ວແຈ້ງໃຫ້ເຮົາຮູ້, ເຮົາຈະດຳເນີນການສັ່ງຊື້ ແລະ ຈັດສົ່ງສິນຄ້າໃຫ້ກັບທ່ານ. ເຮົາມີການບໍລິການຂົນສົ່ງໄທລາວ ແລະ ລາວໄທ ທີ່ໄວ ແລະ ປອດໄພ. ລູກຄ້າສາມາດຕິດຕາມສະຖານະການຂົນສົ່ງໄດ້ຕະຫຼອດເວລາ. ບໍ່ວ່າລູກຄ້າຢາກຈະຊື້ເຄື່ອງຈາກໄທ ຫຼື ຢາກຈະສົ່ງຈາກລາວໄປໄທ, ເຮົາກໍສາມາດຊ່ວຍເຫຼືອລູກຄ້າໄດ້. ເຮົາຫວັງວ່າລູກຄ້າຈະໄດ້ຮັບຄວາມສະດວກສະບາຍ ແລະ ຄວາມໝັ້ນໃຈໃນການໃຊ້ບໍລິການຂອງເຮົາ. ຫາກມີຄຳຖາມເພີ່ມເຕີມ ຫຼື ຕ້ອງການຢາກຮູ້ຂໍ້ມູນເພີ່ມເຕີມ, ສາມາດຕິດຕໍ່ຫາເຮົາໄດ້ຕະຫຼອດເວລາເລີຍເດີ້. ງານນ້ອຍງານໃຫຍ່ເຮົາຮັບໄດ້, ບໍ່ວ່າຈະເປັນງານກະສອບ, ງານອາໄຫຼ່ລົດຈັກລົດໃຫຍ່, ເຄື່ອງໃຊ້ໄຟຟ້າ, ເຄື່ອງເອເລັກໂທຣນິກ, ເຟີນີເຈີ ແລະ ສິນຄ້າອື່ນໆຫຼາກຫຼາຍຢ່າງ. ທີ່ສຳຄັນຄືເລືອກສິນຄ້າ, ແລ້ວທ່ານຕ້ອງແຈ້ງໃຫ້ເຮົາຮັບຮູ້ກ່ຽວກັບສິນຄ້າທີ່ທ່ານຕ້ອງການ. ເຮົາຈະດຳເນີນການສັ່ງຊື້, ກົດຊື້, ກົດສັ່ງໃຫ້ກັບລູກຄ້າ. ເມື່ອເຮົາໄດ້ຮັບເຄື່ອງທີ່ໂກດັງໜອງຄາຍຂອງເຮົາແລ້ວ, ເຮົາຈະດຳເນີນການຈັດສົ່ງສິນຄ້າໃຫ້ກັບທ່ານຜ່ານບໍລິການຂົນສົ່ງໄທລາວທີ່ວ່ອງໄວ ແລະ ປອດໄພ. ທີ່ຜ່ານມາມີລູກຄ້າຫຼາຍທ່ານທີ່ໃຫ້ເຮົາຝາກສັ່ງຊື້, ບໍ່ວ່າຈະເປັນສິນຄ້າແຟຊັນ, ສິນຄ້າເຄື່ອງໃຊ້ໄຟຟ້າ, ໂທລະສັບມືຖື, ຄອມພິວເຕີ, ແທັບເລັດ, ສິນຄ້າໃນບ້ານເຊັ່ນເຟີນີເຈີ ແລະ ຂອງຕົກແຕ່ງພາຍໃນບ້ານ, ສິນຄ້າເພື່ອສຸຂະພາບ ແລະ ຄວາມງາມເຊັ່ນຜະລິດຕະພັນດູແລຜິວໜ້າ, ຜະລິດຕະພັນດູແລເສັ້ນຜົມ ເປັນຕົ້ນ. ສິນຄ້າສຳລັບເດັກເຊັ່ນ ຂອງຫຼິ້ນ, ເສື້ອຜ້າເດັກນ້ອຍ, ເຄື່ອງໃຊ້ອຸປະກອນສຳລັບເດັກນ້ອຍ ທີ່ສາມາດຫາສັ່ງຊື້ໄດ້ຕາມຮ້ານຄ້າຈາກໄທ ສົ່ງຕໍ່ມາລາວ ແລະ ເຮົາຈະແຈ້ງໃຫ້ກັບລູກຄ້າຮູ້ເມື່ອສິນຄ້າມາຮອດລາວ. ບໍ່ພຽງແຕ່ເທົ່ານັ້ນເດີ້, ຂົນສົ່ງໄທລາວຂອງເຮົາຍັງຮັບສົ່ງຂອງຕ້ອນຂອງຝາກໃຫ້ພີ່ໃຫ້ນ້ອງຢູ່ຝັ່ງລາວນຳເດີ້. ຝາກເຄື່ອງໃຫ້ພີ່ໃຫ້ນ້ອງຢູ່ຝັ່ງລາວກໍງ່າຍ, ສັ່ງຊື້ເຄື່ອງອອນລາຍຈາກໄທສົ່ງຕໍ່ມາລາວກໍງ່າຍ. ຕ້ອງຂົນສົ່ງໄທລາວ, ລາວໄທຂອງເຮົາເທົ່ານັ້ນເດີ້ ທີ່ໃຫ້ອຳນວຍຄວາມສະດວກ ແລະ ສາມາດປຶກສາໄດ້.